ມາເບິ່ງພິທີມອບຮັບບ່ອນນັ່ງລໍຖ້າຜູ້ປົກຄອງຂອງນັກຮຽນຢູ່ສາມແຫ່ງໃນບັນດາໂຮງຮຽນທີ່ແຂວງເຊກອງ. ສ້າງບ່ອນຖ້າຜູ້ປົກຄອງ ແມ່ນເປັນອາຄານເບຕົງເສີມເຫຼັກໜຶ່ງຊັ້ນ ເປີດໂລ່ງຈຳນວນສາມຫຼັງ, ຜືນຊີມັງ, ມຸງສັງກະສີອາລູຊິງ, ຂະໜາດກວ້າງ 1.5 ແມັດ, ຍາວ 6 ແມັດ, ສູງ 2 ແມັດ. ໃນແຕ່ລະຫຼັງແມ່ນມີຫຼອດໄຟສ່ອງສະຫວ່າງສອງຊຸດ ໂດຍໃຊ້ໄຟຟ້າໂຊລາເຊວ, ເຊິ່ງໄດ້ເລີ່ມສ້າງວັນທີ 16 ກຸມພາ ຫາວັນທີ 11 ມີນາ ເປັນ 24 ວັນ. ມາຮອດປັດຈຸບັນນີ້ແມ່ນໄດ້ກໍ່ສ້າງ 100%, ເຊິ່ງຕັ້ງຢູ່ໜ້າໂຮງຮຽນມັດທະຍົມສົມບູນແຂວງເຊກອງໜຶ່ງຫຼັງ, ສົມບູນບ້ານໂນນມີໄຊໜຶ່ງຫຼັງ ແລະ ຕັ້ງຢູ່ໜ້າໂຮງຮຽນລ້ຽງເດັກອະນຸບານແຂວງໜຶ່ງຫຼັງ, ລວມສາມຫຼັງ. ໂດຍພາຍໃຕ້ໂຄງການການສຶກສາສຳລັບການເສີມສ້າງຄວາມຊຳນານເພື່ອດຳເນີນອາຊີບໄລຍະ 3 ເຊິ່ງໄດ້ຮັບທຶນສະໜັບສະໜູນຈາກບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະເທດໄທ, ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ຈຳກັດ ປະຈຳແຂວງເຊກອງ ນຳໃຊ້ງົບປະມານລວມທັງໝົດເປັນຈຳນວນເງິນ 193,415,948 ກີບ, ເຊິ່ງໄດ້ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນ້ອງນັກຮຽນເປັນບ່ອນນັ່ງລໍຖ້າຜູ້ປົກຄອງ, ຫຼຸດຜ່ອນຄວາມແອອັດ ແລະ ຄວາມບໍ່ເປັນລະບຽບຮຽບຮ້ອຍບໍລິເວນໂຮງຮຽນ. ກ່າວມອບໂດຍທ່ານ ນະລົງວິດ ຄອງສິນ ຕາງໜ້າບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະເທດໄທ, ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ພາວເວີ ຈຳກັດ ປະຈຳແຂວງເຊກອງ, ຮັບໂດຍທ່ານ ຂັນຕີ ສິລະວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ປະທານຄະນະກຳມະການປົກຄອງແຂວງເຊກອງ ກໍໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດ ລາສ ກຣຸບ ຈຳກັດມະຫາຊົນ ປະ ໂຄງການກໍ່ສ້າງເຂື່ອນໄຟຟ້າເຊກອງ 4 ພາວເວີ ຈຳກັດ ປະຈຳແຂວງເຊກອງ, ເຊິ່ງເຫັນໄດ້ຄວາມສຳຄັນຕໍ່ວຽກງານການສຶກສາ ແລະ ໃຫ້ທຶນສະໜັບສະໜູນໃນການກໍ່ສ້າງບ່ອນນັ່ງລໍຖ້າຜູ້ປົກຄອງຂອງໂຮງຮຽນທັງສາມແຫ່ງຄັ້ງນີ້ ແລະ ຫວັງຢ່າງຍິ່ງວ່າໃນຕໍ່ໜ້າຈະໄດ້ຮັບການສະໜັບສະໜູນຕື່ມອີກ ເພື່ອຊ່ວຍເຫຼືອສັງຄົມ, ກໍຄືການປະກອບສ່ວນໃນການສ້າງສາພັດທະນາແຂວງເຊກອງໃຫ້ດີຂຶ້ນ, ພ້ອມທັງຖືໂອກາດດັ່ງກ່າວ ເນັ້ນໃຫ້ໂຮງຮຽນທັງສາມແຫ່ງເປັນຜູ້ປົກປັກຮັກສາ ແລະ ອະນາໄມ ເພື່ອການນຳໃຊ້ທີ່ຍາວນານ.